ໃນວັນທີ 7 ມີນາທີ່ຜ່ານມາ, ສູນວັດທະນະທຳຈີນປະຈຳລາວໄດ້ຈັດນິທັດສະການພິບຕາສູ່ຫັດສະສະວັດ ການເປັນມິດຕໍ່ເພື່ອນບ້ານດ້ວຍຈິດໃຈທີ່ເມດຕາ ໃນຮູບແຕ້ມຖັງຄາຂອງຈີນ ແລະ ກິດຈະກຳເຊື່ອມໄມຕີວັນແມ່ຍິງສາກົນ. ໃຫ້ກຽດເຂົ້າຮ່ວມໂດຍທ່ານນາງ ສິລິກິດ ບຸບຜາ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານນາງ ຫຼີ ຢິງຜິງ ຫົວໜ້າສູນວັດທະນະທຳຈີນປະຈຳລາວ, ມີຕາງໜ້າອົງການຈັດຕັ້ງສະຫະພັນແມ່ຍິງໃນນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານນາງ ຫຼີ ຢິງຜິງ ໄດ້ກ່າວວ່າ ປີ 2025 ເປັນປີແຫ່ງການແລກປ່ຽນວັດທະນະທຳລະຫວ່າງປະເທດຈີນ-ອາຊຽນ. ສູນວັດທະນະທຳຈີນໄດ້ວາງແຜນຊຸດກິດຈະກຳການແລກປ່ຽນວັດທະນະທຳຫຼາຍກິດຈະກຳ, ເຊິ່ງການຈັດນິທັດສະການຄັ້ງນີ້ເປັນກິດຈະກຳໜຶ່ງທີ່ສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ, ໂດຍໄດ້ເຊື້ອເຊີນເອົາບັນດາແມ່ຍິງຈາກບັນດາກະຊວງ ແລະ ນະຄອນຫຼວງວຽງຈັນ ມາຮ່ວມຊົມຮູບແຕ້ມຖັງຄາ, ເຊິ່ງແມ່ນຮູບແບບສິລະປະການແຕ້ມຮູບທີ່ມີເອກະລັກສະເພາະໃນວັດທະນະທຳຊີຈາງ. ເນື້ອຫາຂໍ້ມູນຈະກ່ຽວພັນກັບປະຫວັດສາດ, ລະບອບການເມືອງ, ວັດທະນະທຳ ແລະ ຊີວິດທາງສັງຄົມຂອງຊົນເຜົ່າຊີຈາງ, ຈົນກາຍເປັນທີ່ຮູ້ຈັກໃນຊື່ສາລານຸກົມຂອງຊົນເຜົ່າຊີຈາງ ແລະ ປັດຈຸບັນມີປະຫວັດສາດຍາວນານກວ່າ 1,300 ປີ. ນິທັດສະການໃນຄັ້ງນີ້ໄດ້ຄັດເລືອກເອົາຜົນງານຮູບແຕ້ມທັງ 32 ຮູບ. ຜົນງານດັ່ງກ່າວສາມາດເຮັດໃຫ້ປະຊາຊົນລາວເຂົ້າໃຈໃນເຕັກນິກການແຕ້ມ ແລະ ເນື້ອໃນວັດທະນະທຳ ສາສະໜາຂອງປະເທດຈີນອັນອຸດົມສົມບູນໄດ້ຫຼາຍຍິ່ງຂຶ້ນ, ສົ່ງເສີມການແລກປ່ຽນ ແລະ ຄວາມເຂົ້າໃຈຂອງປະຊາຊົນຂອງສອງປະເທດ, ເພີ່ມທະວີສາຍພົວພັນ ແລະ ໄມຕີຈິດມິດຕະພາບລະຫວ່າງປະຊາຊົນສອງຊາດລາວ-ຈີນສູ່ລວງເລິກ. ທ່ານນາງ ສິລິກິດ ບຸບຜາ ໄດ້ກ່າວວ່າ ປະຊາຊົນລາວສ່ວນໃຫຍ່ແມ່ນນັບຖືສາສະໜາພຸດ ແລະ ສິລະປະຮູບແຕ້ມຖັງຄາກໍປຽບສະເໝືອນບົດບັນທຶກຮ່ອງຮອຍຂອງວັດທະນະທຳ, ຮີດຄອງປະເພນີ, ສິລະປະ, ຄວາມເຊື່ອ, ພູມສາດ ແລະ ອື່ນໆ ມາແຕ່ບູຮານະການຂອງຊາວພຸດທະສາສະໜາ, ຖືກຈັດເຂົ້າບັນຊີຕົວແທນມໍລະດົກວັດທະນະທຳນາມະທຳຂອງມວນມະນຸດ. ການຈັດງານນິທັດສະການຄັ້ງນີ້ບໍ່ພຽງແຕ່ສະແດງໃຫ້ເຫັນຄວາມສະຫງ່າງາມຂອງວັດທະນະທຳ ແລະ ສິລະປະຂອງຈີນເທົ່ານັ້ນ, ແຕ່ຍັງໝາຍເຖິງການຮັບຮູ້ ແລະ ຄວາມເຂົ້າໃຈໃນພຸດທະສາສະໜາລະຫວ່າງສອງປະເທດ. ຜົນງານສິລະປະເຫຼົ່ານີ້ຈະເຮັດໃຫ້ຄົນລາວຮູ້ໄດ້ຄຸນຄ່າຂອງວັດທະນະທຳພື້ນເມືອງຂອງຈີນ, ເປັນການເສີມຂະຫຍາຍການແລກປ່ຽນ ແລະ ຮຽນຮູ້ເຊິ່ງກັນແລະກັນ ຜ່ານທາງອາລິຍະທຳເກົ່າແກ່ນີ້, ທັງເປັນການຊຸກຍູ້ການພົວພັນແລກປ່ຽນວັດທະນະທຳລະຫວ່າງປະຊາຊົນລາວ ແລະ ຈີນ, ເພີ່ມທະວີສາຍພົວພັນ ແລະ ໄມຕີຈິດມິດຕະພາບລະຫວ່າງປະຊາຊົນສອງຊາດລາວ-ຈີນເຂົ້າສູ່ລວງເລິກ ໃຫ້ສົມກັບວ່າປີ 2025 ແມ່ນປີແຫ່ງການແລກປ່ຽນວັດທະນະທຳລະຫວ່າງປະເທດຈີນ-ອາຊຽນ.